ະບາຍດີໝົດທຸກຄູ່ທຸກຄົນ. ມື້ນີ້ພາມາສົ່ງສະການພີ່ນ້ອງ. ພີ່ນ້ອງເພິ່ນກໍອາຍຸຫຼາຍແລ້ວ ເປັນພະຍາດຂອງຜູ້ກ່ຽວເອງເນາະ ເປັນພະຍາດທີ່ວ່າປົວບໍ່ໄດ້. ນີ້ພິທີເຮົາກະເລີ່ມແລ້ວ. ຕາງໜ້າໃຫ້ຄອບຄົວແຈ້ງຂ່າວມື້ກິນທານ ມື້ຫ້າງຫາກະກຽມແມ່ນວັນຈັນທີ 10 ເດືອນ 11 ກົງກັບແຮມ 5 ຄ່ຳເດືອນ 12 ລາວ ເປັນມື້ ເນາະ ຄົນກໍ ວັນອັງຄານທີ 11 ມາຖ້າສົ່ງສະການເພິ່ນ ມື້ແຮມ 6 ຄ່ຳເດືອນ 12 ລາວ ເປັນມື້ຖວາຍສັງຄະທານພະເກົ້າອົງ. ດັ່ງນັ້ນ ຈຶ່ງແຈ້ງມາຍັງຍາດຕິພີ່ນ້ອງ ເພື່ອນມິດສະຫາຍຊາບ. ຂໍຂອບໃຈ. ຂໍເຊີນ ເນາະ ພິທີກໍເລີ່ມ ດຽວເພິ່ນກໍຊິສູດ. ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ສະເລສະລາມະຕຸກາເສ ສຳມະນັງ ກະເວຕິຕິ.